ຊ່ວງນີ້ເນາະ ມັນເປັນຊ່ວງລະດູຝົນ ປາມັກຊິເປັນພະຍາດນະ ຊິເປັນເກັດລອກ ຫຼືວ່າກະປາມັນກັດກັນແລ້ວມັນເປັນບາດເປັນເປື່ອຍຫັ້ນນະ. ນີ້ເດີ ບໍ່ຈຳເປັນຕ້ອງໄປຊື້ດ່າງທັບທອກທັບທິມໃຫ້ເສຍເງິນ. ນີ້ ງ່າຍໆ ຖິ້ມປຶກລົງເລີຍ. ເນາະ ເອົາຢານັ້ນຢານີ້ໃສ່ຫັ້ນ ບໍ່ໃສ່ກໍໄດ້. ນີ້ເດ້ ຂ້ອຍນີ້ ໂຕເກົ່າຂ້ອຍໃສ່ເທື່ອແລ້ວນີ້ກໍຍັງຢູ່ຫັ້ນເດ້. ວິທີນີ້ງ່າຍໆ ຊື້ດ່າງທັບທອກທັບທິມ ຊື້ເສຍເງິນ ເອົານີ້ງ່າຍໆເລີຍເນາະ. ກົກບອນ ບອນຄັນກໍໄດ້ ບອນບານກໍໄດ້ນະ ກົກບອນກໍໄດ້ນະ. ແລ້ວກໍອັນນີ້ນີ້ ມັດໜຶ່ງ ຖິ້ມລົງໄປເລີຍ 2-3 ມື້ດີເລີຍ. ແຕ່ວ່າຖ້າວ່າເປັນແຮງກໍຊິໃຊ້ເວລາຫຼາຍອາທິດຢູ່. ຖ້າວ່າເຮົາເຫັນແຕ່ຫົວທີຫັ້ນນະ ເຫັນມັນເລີ່ມເປັນແລ້ວ ເຮົາລະເລີ່ມຮັກສາຫັ້ນນະ ມັນກະດີໄວຢູ່ ສຳບາຍນີ້ເດີ. ໂດຍສະເພາະແມ່ນນີ້ລະ ຜູ້ໃດລ້ຽງແບບກະຊັງບົກ ວິທີນີ້ໄດ້ຜົນທີ່ສຸດ.